ໜໍ່ນີ້ ເຜົາເນາະ ຄືຊິແຊບ ເຮັດເຜົາ ເຮັດໝົກໜໍ່ໄມ້ຫັ້ນນະ. ນີ້ ປອກມາໄດ້ ເອົາແຕ່ອັນນັ້ນເພິ່ນກໍຖືວ່າໄດ້ຫຼາຍເຕີບລະ. ວ້າ ຄົນຫຼາຍຂະໜາດເລີຍ. ກ່ອນອື່ນເບິ່ງ ເຮົາຈະໄປເລາະຊື້ຜັກກ່ອນ ຜັກກິນກັບລາບ. ເລືອກຮ້ານໃດດີ? ຜູ້ໃດຢາກກິນຝີມືຫຼ້ານ້ອຍກໍມາກ່ຽວເຂົ້າເດີ ເອັຟຊີ. ສະບາຍດີທຸກຄົນ ສະບາຍດີເອັຟຊີທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເຮງຫຼ້ານ້ອຍສາວລາວ. ສະບາຍດີຕອນເຊົ້າເດີເອັຟຊີ. ຕອນເຊົ້າມື້ນີ້ກໍລົມວອຍໆ ເອັຟຊີ ອາກາດເຢັນ ເລີ່ມກ້າວເຂົ້າສູ່ຍາມໜາວແລ້ວ. ຂະໜາດຫາກະເລີ່ມໄດ້ນີ້ຍັງເຢັນຊ່ຳນີ້. ຕອນນີ້ກໍເລີ່ມມີແດດອອກມາໄຄແດ່ເອັຟຊີ. ຊໍຮອດຍາມໜາວແທ້ໆນີ້ ຊິບໍ່ໄດ້ພາກັນບໍ່ອອກເຮືອນເນາະ ເຢັນຈ້ອຍໆ. ຄຶດອາບນ້ຳນີ້ ຮອດຍາມອາບນ້ຳນີ້ກໍຄຶດຍາກຢູ່ເດ້ເນາະ ໄດ້ພາກັນອາບນ້ຳອຸ່ນແຫຼະ. ມື້ນີ້ຫຼ້ານ້ອຍກໍຊິມາຕຽມຫ້າງຫາກະກຽມເຮັດແນວກິນໄວ້ໄປໃຫ້ທະຫານເພິ່ນມາກ່ຽວເຂົ້າຊ່ວຍມື້ອື່ນເອັຟຊີ. ໂຕນີ້ຈະເປັນອາຫານເຊົ້າ ຝີມືຫຼ້ານ້ອຍເກືອບທຸກຢ່າງເລີຍເດ້ນີ້. ໃຜໄດ້ມາກ່ຽວເຂົ້ານະ ໄດ້ກິນຝີມືຫຼ້ານ້ອຍເລີຍ. ເຮົາຈະເຮັດຫຼາຍເມນູເລີຍເອັຟຊີ. ຕອນເຊົ້ານີ້ກໍຈະເປັນແບບຍ່າງຊີ້ນຫຼອດນີ້ ຫຼ້ານ້ອຍກໍໄດ້ຊີ້ນມາ 5 ໂລ ມາເຮັດໄວ້ເອືອບ ແລ້ວກໍເອົາມາຍ່າງນີ້ເອັຟຊີ. ລອງອ້ອຍໆ ໂຕນີ້ຫັ້ນຈະເປັນລີ້ນໝູ ເປັນຕາແຊບຂະໜາດເດ້ເອັຟຊີ. ດຽວຫຼ້ານ້ອຍໃຫ້ເບິ່ງ ເຫຼືອງອ້ອຍໆ ແບບເປັນຕາແຊບນະນີ້. ນີ້ ໂຕນີ້ຈະເປັນລີ້ນໝູ ເຮົາໄວ້ກິນຕອນເຊົ້າ. ເຮົາກໍຊິເຮັດຕຳໝາກແຕງຕື່ມ ແລ້ວກໍຈະມີແນວກິນຊື້ຕື່ມເອັຟຊີ. ເຮົາ ອັນນີ້ກໍຍ່າງເສີມ. ຕອນສວຍກໍຊິເປັນລາບເປັດ ແກງເປັດ ເລືອດແປງ ແລ້ວກໍປີ້ງ. ປ້າ ມີແຕ່ແນວແຊບໆ. ຈັ່ງໃດຫຼ້ານ້ອຍຊິໄປຕັດໜໍ່ໄມ້ມາໄວ້ແກງ. ມື້ວານນີ້ໄປແກງກິນກັບແມ່ຢູ່ນາ ແຊບໆ ເລີຍວ່າຊິພາກັນໄປແກງຢູ່ນາອີກມື້ອື່ນ. ມື້ນີ້ກໍເປັນວັນສຸກກໍເດ້ ມື້ອື່ນນີ້ເພິ່ນກໍມາລະ. ຫ້າງໄວ້ເອັຟຊີ ໂຕໃດທີ່ແບບຫ້າງໄວ້ ເຂົ້າຕູ້ເຢັນປະໄວ້ກະຊິເຮັດຕຽມໄວ້. ໜໍ່ໄມ້ເຮົາກໍຊິເອົາມາຕົ້ມປະໄວ້ ມີແຕ່ໄປແກງຢູ່ນາ ມັນຄ່ອຍໄວ ສະດວກສະບາຍ ມັນຄ່ອຍງ່າຍໆເນາະ. ຫ້າງໄວ້ ອັນໃດເຮັດໄວ້ກໍແບ່ງເບົາກັນໄປ ມັນຄ່ອຍບໍ່ຍາກ. ຈັ່ງໃດເພິ່ນກ່ຽວເຂົ້າຂຶ້ນມາແລ້ວ ຫຼ້ານ້ອຍເຮັດແນວກິນບໍ່ແລ້ວເພິ່ນຊິຮ້າຍ. ເຮົາຊິຕຽມໄວ້ ຄົນໜ້ອຍເດ້ເຮັດແນວກິນນະ. ຍ່າງຊີ້ນໄວ້ ແລ້ວກໍຊິໄປເບິ່ງ ຫາເບິ່ງໜໍ່ໄມ້ວ່າມີບໍ່. ເຫຼືອງອ້ອຍໆ ໄດ້ ເລີ່ມໄດ້ຫິ້ງໜຶ່ງແລ້ວ ຊິເອົາໂຕນີ້ລົງ. ຕາແຊບຂະໜາດເດ້ນີ້. ຜູ້ໃດຢາກກິນຝີມືຫຼ້ານ້ອຍນະ ມາເດີ. ເປັນເຊຟໂດຍສະເພາະເລີຍເດ້ ມື້ອື່ນນີ້ນະ ຈະບໍ່ໄດ້ກ່ຽວເຂົ້າ. ກ່ຽວເຂົ້າແລ້ວແມ່ນ ໜ້າຈະເປັນຊ່ວງແລງໆແຫຼະ ເຮົາກໍຈະໄດ້ລົງ. ພາວະນາໃຫ້ແລ້ວມື້ນີ້ເດີ. ຄັນບໍ່ແລ້ວກໍຄືຊິໄດ້ຕໍ່ແລ້ວເນາະ ວັນທິດ. ຍ່າງຊີ້ນແລ້ວ ຫຼ້ານ້ອຍກໍຊິມາຕັດໜໍ່ໄມ້ ເບິ່ງໜໍ່ໄມ້ທີ່ຫຼ້ານ້ອຍຊິເອົາ. ຄືຈະເປັນກໍຢູ່ແລ້ວເອັຟຊີ ນານໄດ້ແກງຫຼາຍ ຈຳເປັນໄດ້ເອົາແຫຼະ ເພາະວ່າຊ່ວງນີ້ໜໍ່ໄມ້ກໍຖືວ່າຫາຍາກເນາະ. ແຖວນີ້ຫັ້ນເຮົາຫົດນ້ຳ ເພິ່ນກໍເລີຍເກີດຕະຫຼອດຊັ້ນດອກ. ໄດ້ເອົາແຫຼະເອັຟຊີ ໂຕນີ້ ເອົາຂໍ້ເພິ່ນນຳ. ໜໍ່ຍາວຂະໜາດເລີຍ ແລ້ວກໍຈະມີໜໍ່ນ້ອຍ ຫາກໍເລີ່ມເກີດສອງສາມໜໍ່ ເຮົາກໍຊິເອົາໂຕນັ້ນຕື່ມ. ຕັດຕຳໃຫ້ເພິ່ນອັນນັ້ນເກີດ. ແມງຢູ່ນີ້ ປ້າບ ເປັນຈັ່ງຊີ້ເລີຍ ໜໍ່ໄມ້ຈະໄດ້ແກງມື້ອື່ນ. ສ້ອມເອົາແໜງເພິ່ນ ສ້ອມເອົາຂໍ້ເພິ່ນນີ້ແຫຼະ ສູງກວ່າຫຼ້ານ້ອຍອີກ. ເຮົາກໍເກືອບປະມານແມັດ 60 ປາຍ. ໜໍ່ໄມ້ນີ້ຄືຊິ 2 ແມັດແລ້ວເດ້ນີ້ ໜໍ່ໄມ້ 2 ແມັດປາຍບໍ? ປ້າ ນີ້ອ່ອນໆນີ້ເດ້ນີ້. ນີ້ ເຮົາກໍຊິເອົາເຄິ່ງນີ້ ອ່ອນໆນີ້. ໄດ້ທັງແໜງ ໄດ້ທັງໜໍ່. ແໜງນີ້ກໍແໜງເປັນຕາຊັງຂະໜາດ ຕຸປຸ ຕຸ້ຍຂະໜາດ. ໜໍ່ໄມ້ລ້ຽງນ້ອງທີ່ເອົາມານີ້ນະ ຫຼືວ່າເພິ່ນເອີ້ນວ່າຈິນຊຸງບໍ ເພິ່ນເອີ້ນໄດ້ຫຼາຍແບບ. ຫຼານ້ອຍເອີ້ນໜໍ່ໄມ້ລ້ຽງນ້ອງ ລ້ຽງນ້ອງແນວໃຫຍ່ ມັນຈະມີແນວນ້ອຍແບບຄ້າຍໆຄືອັນໜໍ່ໄມ້ສັງໄພພ້ອມໃດ໋. ຕອນເບິ່ງໜໍ່ນີ້ ເຜົາເນາະ ຄືຊິແຊບ ເຮັດເຜົາ ເຮັດໝົກໜໍ່ໄມ້ຫັ້ນນະ. ນີ້ປອກມາໄດ້ ເອົາແຕ່ອັນນັ້ນເພິ່ນກໍຖືວ່າໄດ້ຫຼາຍເຕີບລະ. ບໍ່ໄດ້ເຮັດຫຼາຍ FC ເຮັດແກງປະມານ ໃຫ້ມັນໄດ້ປະມານສີ່ຫ້າຖ້ວຍນີ້ແຫຼະ ຄົນ 10 ປາຍຄົນເນາະ. ແບບວ່າເຮົາເຮັດຫຼາຍເມນູ ຄັນຊິເຮັດເມນູດຽວສອງເມນູ ແລ້ວເຮັດຫຼາຍໆອັນນັ້ນ ມັນຊິແບບບໍ່ແຊບເນາະ ກິນແຕ່ເມນູດຽວຊ້ຳໆຫັ້ນນະ ມັນຊິບໍ່ແຊບ. ມີແຕ່ວ່າຫຼານ້ອຍເຮັດພໍອີ່ມ ເຮັດແນວລະໜ້ອຍວ່າຊັ້ນຊະ ເຮັດແນວລະໜ້ອຍ ແຕ່ວ່າເຮັດຫຼາຍເມນູຫັ້ນນະ ຄ່ອຍໄດ້ກິນຫຼາຍຢ່າງ. ເພື່ອຄົນທີ່ແບບ ເພິ່ນ ສົມມຸດວ່າເພິ່ນບໍ່ກິນແກງໜໍ່ໄມ້ ເພິ່ນກະກິນເປັດ, ສົມມຸດເພິ່ນບໍ່ກິນເປັດ ເພິ່ນກະກິນແກງໜໍ່ໄມ້ຊີ້. ມີຕຳບັກຫຸ່ງ ມີປີ້ງເປັດ ລາບເປັດ ແກງໜໍ່ໄມ້ ວ້າ ຕາແຊບ. ແລ້ວນີ້ກິນເຂົ້າຫຼາຍອີກແລ້ວມື້ອື່ນນີ້. ເປັນແມ່ຄົວ ຢ້ານກິນກ່ອນອັນ ຄົນອັນກິນບໍ່ຈັກມື້ອື່ນນີ້. ອາຫານເຊົ້າເຮົາກັບແມ່ ປີ້ງຊີ້ນຫຼອດ ຊີ້ນຫຼອດນີ້ ເຫຼືອງຫ້ອຍໆ ຕາແຊບເດ້. ຊີ້ນຫຼອດອັນ ຫາກະເຮັດໄປຫວ່າງກີ້ນີ້ແຫຼະ. ຄັນສົມມຸດວ່າຕາກແດດ ເພິ່ນກະຊິເອີ້ນວ່າຊີ້ນຫຼອດແດດດຽວ, ແຕ່ວ່າໂຕນີ້ແດດບໍ່ຄ່ອຍແຮງປານໃດ ເຮົາຍ່າງໄຟເອົາ ເປັນຊີ້ນຫຼອດອັນໄຟດຽວບໍ ເອີ້ນໄຟດຽວ. ແບບເຮົາບໍ່ໄດ້ເຮັດໃຫ້ເພິ່ນແຫ້ງເກີນໄປນະ, ຄັນແຫ້ງຫຼາຍກໍບໍ່ແຊບຊີ້ນຫຼອດນະ. ຄັນເຮົາເຮັດກິນໄວຫັ້ນນະ ບໍ່ໄດ້ເກັບໄວ້ກິນດົນ, ເຮົາກໍເຮັດແບບພໍໃຫ້ມັນແຫ້ງໆໜ້ອຍໜຶ່ງ ແລ້ວເຮົາກໍເອົາໄວ້ປີ້ງໄວ້ຈືນກິນ ມັນຈະແຊບ ຈະມັນກິນ ຈະມັນດີ. ຄັນສົມມຸດເຮົາເຮັດເກັບໄວ້ກິນດົນກະເຮັດແຫ້ງແດ່ ຢ້ານເພິ່ນນັ້ນບູດເພິ່ນຫຍັງ. ປະມານປີ້ງມື້ອື່ນນີ້ກໍໜ້າຈະເບິດແລ້ວແຫຼະ ຫຼາຍຄົນເຕີບ. ປອກໜໍ່ໄມ້ ແລ້ວກໍຊິຕົ້ມປາໄວ້ ແລ້ວກໍເອົາເຂົ້າຕູ້ເຢັນໄວ້ ມື້ອື່ນແກງບາດດຽວ. ໄປເກັບຜັກຂະແຍງຢູ່ນາໃສ່ຫຼາຍໆ. ໂຕນ້ອຍໆນີ້ຫັ້ນຊິເອົາລົງເລີຍ ແກງເປັນໜໍ່ນ້ອຍໆຊີ້ແຫຼະ ບໍ່ເປັນຕາແຊບ. ຊິຝານແຕ່ໜໍ່ ເປັນໜໍ່ໃຫຍ່ຮະ. ນີ້ ແໜງນ້ອຍແໜງໃຫຍ່ປົນກັນ. ອາດຈະໄດ້ແລ້ວແຫຼະ ຊີ້ນຫຼອດນີ້ ຈັ່ງໄດ້ໄປກິນເຂົ້າຊີ້. ປອກໜໍ່ໄມ້ປາໄວ້ກ່ອນ ນີ້ ຊີ້ນຫຼອດ. ປ້າຍ ມັນຈວດໆ ມີແຈ່ວເນາະ ແຈ່ວປາແດກ. ຫຼານ້ອຍຊິຕຳແຈ່ວປາແດກອີກເດ້ນີ້ ຄຶດລືມ. ເຮົາຊິຈີ່ອັນນັ້ນໄວ້ເກີຍກ່ອນ ໝົກຫົວຜັກບົ່ວໄວ້ເລີຍກ່ອນ. ເຮົາຈະເຮັດແຈ່ວປາແດກພ້ອມ. ມື້ນີ້ຢູ່ບ້ານບໍ່ໄດ້ໄປກ່ຽວເຂົ້າ ແຕ່ວ່າຫາກຫຼາຍເມນູແຮງ ຫຼາຍຢ່າງແຮງມື້ນີ້ ແບບຫ້າງປານງານດອງພຸ້ນເດ້ນີ້ນະ. ອັນນັ້ນໝົກໄວ້ເຮັດແຈ່ວປາແດກໜຽວໆກິນ ໝົກຫົວຜັກບົ່ວ ໝົກຜັກທຽມ. ຫ້າງປານອັນງານສູ່ຂວັນນ້ອຍພຸ້ນໃດ໋ນີ້. ແລ້ວວຽກຕໍ່ໄປເຮົາກໍຊິໄປຈັບເປັດເນາະ. ສູ້ໆ ບອກຕົວເອງວ່າສູ້ໆ ປະຢັດເວລາໄປເພື່ອມື້ອື່ນເດ້. ມັນຊິໄປຫຍຸ້ງມື້ອື່ນບາດດຽວເດ້ ຄັນເຮົາບໍ່ເຮັດໄວ້ນະ. ຈັກຊິເຮັດຫຍັງ ຕ້ອງເຮັດຫຍັງມື້ອື່ນນີ້. ວຽກຕໍ່ມາຂອງເຮົາກໍຄືຫຼົກເປັດ FC ຫຼັງຈາກທີ່ຕົ້ມໜໍ່ໄມ້ຮຽບຮ້ອຍລະ. ນີ້ ຍອມອີ່ຫຼີ ຫຼົກໄກ່ນີ້ງ່າຍ ງ່າຍທີ່ສຸດເລີຍ ແຕ່ວ່າຫຼົກເປັດນີ້ຍອມ ຂົນບົວພຸ້ນນະ ບໍ່ທຳມະດາເລີຍ. ຫຼົກເປັດນີ້ຍາກກວ່າ FC ແຕ່ກະຈຳເປັນ. ຄັນບໍ່ຫຼົກກໍບໍ່ໄດ້ກິນເດ້. ສົມພໍເນາະ ເພິ່ນເຄີຍຂາຍແພງເນາະແມ່ເນາະ. ໂຕເປັນເປັດປອກຫັ້ນນະ ເພິ່ນເອີ້ນນະ ເປັດປອກ ໄກ່ປອກບໍ? ໄກ່ບໍ່ຍາກ ດອກ ໄກ່ເປັນໂຕ ໄກ່ງ່າຍ ໄກ່ນະ ຫຼົກແປັບດຽວກໍແລ້ວ. ກະພໍໃຈ ແລ້ວກໍເອົາຈຸ່ມລົງນ້ຳເຢັນ ແມ່ເຫັນນະ ເພິ່ນກໍລູບໆໆ ຫຼົ່ນໄປເລີຍ. ແລ້ວໂຕນີ້ອີ່ແມ່ຄືບໍ່ເຮັດຊະ? ລືມເນາະ ແມ່ລືມ. ຂົນນ້ອຍໆ ນ້ອຍໆ ນະຫຼາຍ. ຄັນເຮົາປີ້ງເຮົາກະບໍ່ຫຼົກລ່ອນປານໃດກໍໄດ້ດອກ ເວລາໄປປີ້ງມັນກະອັນນັ້ນ ແຕ່ວ່າອັນນີ້ເຮົາຊິເຮັດລາບ. ນີ້ຂອງແມ່ ເຮົາຈະເອົາມາລອງສອງໂຕເບິ່ງກ່ອນ ມາຊອຍຊີ້ນເບິ່ງ ຄັນໄດ້ຫຼາຍລະເຮົາກະຊິອັນນັ້ນ ຄັນບໍ່ພໍກະໄປຕື່ມອີກ. ເຮົາຈະບໍ່ໄດ້ເຮັດອັນຫຼາຍນະ FC ເຮັດຫຼາຍຢ່າງ ແຕ່ວ່າເຮັດອັນແນວລະໜ້ອຍວ່າຊັ້ນຊະ. ເປັດນີ້ກະຊິມີລາບນີ້ສອງໂຕ ກະດູກເພິ່ນກະແກງ ແລ້ວກະຈະມີເປັນປີ້ງເປັດ ແລ້ວກະເລືອດແປງຫັ້ນສາມໂຕ ພໍດີເປັນເປັດຫ້າໂຕ ກິນມື້ສວຍ. ເປັດຫ້າໂຕ ແລ້ວກະແກງໜໍ່ໄມ້ ຕຳໝາກຫຸ່ງ ກະມີຊີ້ນຫຼອດ. ປ້າ ຄືຊິແຊບ ຕື່ນເຕັ້ນກໍ ແບບຄົນຫຼາຍນະ ຖຽງນາເຮົາມື້ອື່ນຊິເປັນ ຄືຊິແບບຄຶກຄື້ນມ່ວນຂະໜາດ ພາກັນແຊວຊະພຸ້ນແຫຼະ. ຫຼົກມານີ້ເກືອບຮອດອັນ 30 ນາທີແລ້ວເດ້ນີ້ ຍັງບໍ່ອອກເບິດ. ແບ່ງກັນກັບແມ່ຄົນລະໂຕ ຂະໜາດເຮັດແຕ່ສອງໂຕນີ້ຍັງສ່ຳນີ້. ໂຕເຮັດຫຼາຍໂຕຫັ້ນນະ ຈັກຊິສ່ຳໃດ. ຕັ້ງແຕ່ເຊົ້ານີ້ ຈົນຊິຮອດກັນ 1 ໂມງລະ ຈົນຊິໄດ້ກິນເຂົ້າສວຍລະ. ແລ້ວນີ້ເຮົາກໍຊິໄປຕຳແຈ່ວປາແດກ ເພາະວ່າຈີ່ບັກເຜັດ ຫົວຜັກບົ່ວອີ່ຫຍັງໄວ້ລະ ປອກໄວ້ຮຽບຮ້ອຍລະ ມີແຕ່ຕຳບາດດຽວ. ຂວດປາແດກແລ້ວກໍຕຳ. ຂອງອີ່ແມ່ງາມເນາະ. ເບິ່ງຂາຍເປັດຫັ້ນໂລເທົ່າໃດເກາະ ອ້າຍຫຳໄປຖາມນະແມ່. 70 ໂລ 70. ຄັນງາມ ຄັນບໍ່ງາມ 65. ຄັນບໍ່ງາມໂລ 65. ໂອ້ ຕ້ອງເອົາເວົ້າຄວາມງາມອີກ ເຮົາກໍຊິໄດ້ແຕ່ງໜ້າໃຫ້ເປັດແລ້ວຊັ້ນ ແຕ່ງໜ້າອາບນ້ຳໃຫ້ເປັດດີໆເດ້ ຄ່ອຍໄດ້ລາຄາດີ. ຕຸ້ຍເຕັມຫັ້ນເດ້ ເອີ້ນວ່າເປັດງາມນະ. ອໍ ຄິດວ່າແມ່ນເປັດແຕ່ງໜ້າຊັ້ນດອກ. ເອິກເພິ່ນເຕັມ ເອິກເພິ່ນເຕັມ ເອິກເຕັມສາວ. ອັນນີ້ເຕັມສາວແລ້ວເພິ່ນເອີ້ນເນາະແມ່ເນາະ. ແມ່ນ ເຕັມສາວເຕັມບ່າວແຫຼະ 2 ໂລນີ້ ຂົນກໍຄືເຕັມເບິດເລີຍ. ເຕັມແລ້ວກໍອັນນີ້ເພິ່ນນີ້ເດ້ ບໍ່ ກົ້ນ ຕູດເພິ່ນ ກົ້ນ ຕູດເພິ່ນ ຕູດເປັດ ມັນໄດ້ແຊບລະນ້ອຍມັກ. ເຮັດລາບນີ້ຄືຊິມັນປານຫຍັງນະ ເພາະວ່າຊີ້ນອັນນັ້ນຫຼາຍຂະໜາດ. ເບິ່ງນ້ຳມັນຫຼາຍ. ມາລຸ້ນນຳກັນ ຈັກໂມງຊິແລ້ວ. ຕອນນີ້ຫັ້ນເກືອບຮອດ 1 ໂມງລະ 12 ໂມງເຄິ່ງລະ. 4 ໂມງ 5 ໂມງກໍຊິແລ້ວບໍ່ນີ້ນະ. ເຮົາກໍຊິອອກໄປຕະຫຼາດຕອນແລງ ໄປເລາະຊື້ຜັກຊື້ຫຍັງມາໄວ້ ຊື້ຫອມຊື້ຫຍັງ. ຫອມປ້ອມຢູ່ສວນກໍຍັງບໍ່ທັນໄດ້ໃຫຍ່ ຫາກໍໄດ້ເຄິ່ງນິ້ວມືນີ້ແຫຼະ. ອົດເອົາຖ້າກິນຄັນນຳຕົວເອງ ໄປຊື້ກ່ອນຄາບນີ້ນະ ຄາບໜ້າກໍບໍ່ໄດ້ຊື້ລະ. ປ້າແມ່ ຍາກເນາະ. ນາງຕິ່ມເປັນຫຍັງເດ້? ເປັດກາບກາບ. ເບິ່ງ ຂົນນະ FC ຢູ່ໄກກ້ອງບໍ່ຄ່ອຍເຫັນປານໃດເນາະ ຂົນ ຂົນດຳໆນີ້ເຮົາຈະໄດ້ເອົາອອກໃຫ້ເບິດເລີຍ. ຕ້ອງເອົາແໜບເນາະ ມີແໜບມາໜີບອອກ. ທຳມະດາ ເຮົາກໍລົງທຶນຂະໜາດເນາະ ບໍ່ເມື່ອຍກ່ຽວເຂົ້າ ແຕ່ວ່າເມື່ອຍເຮັດແນວກິນ. ສ່ວນຊິຫຼົກຂົນບົວອອກໄດ້ກໍບໍ່ແມ່ນເລື່ອງງ່າຍ FC ເກືອບຮອດຊົ່ວໂມງ. ຍາກອີ່ຫຼີ ຂົນນ້ອຍໆຫັ້ນລະ ນ້ອຍຈົນໄດ້ເອົາໂຕເປັດຫັ້ນນະໄປເຜົາ ເຜົາໄຟ ແບບວ່າໄປອັນ ເຜົາໃຫ້ຂົນເພິ່ນນັ້ນໄໝ້ເພິ່ນຫຍັງຫັ້ນແຫຼະ. ເປັດບໍ່ຮູ້ວ່າເປັນຫຍັງຄືຂົນບົວຫຼາຍຂະໜາດເລີຍ. ເປັນອັນເປັດໜຸ່ມໂພດເບາະ ຫຼືວ່າແນວໃດ? ຄັນເປັດເຖົ້ານັ້ນໜ້າຈະບໍ່ຫຼາຍປານນີ້. ຊອຍຊີ້ນປາໄວ້ແລ້ວກະສຳເລັດແລ້ວແຫຼະ ວຽກເຮົາ. ມື້ອື່ນຂ້ອຍເອົາໄປປຸງແຕ່ງຢູ່ນາ ເອົາເຂົ້າຊ່ອງແຂງໄວ້. ຊອຍເຄື່ອງໃນ ຊອຍອັນໜັງ ຊອຍຊີ້ນ ແຍກກັນໄວ້. ຊອຍຊີ້ນແລ້ວກໍໄປພັກຜ່ອນບາດນີ້ ຈັກໜ່ອຍກໍໄປຕະຫຼາດແລ້ວ 2 ໂມງແລ້ວຕອນນີ້ 2 ໂມງປາຍ. ຫາກໍກິນເຂົ້າສວຍແລ້ວ ຫວ່າງໜຶ່ງກໍພັກຜ່ອນ ມາຊອຍຊີ້ນຕໍ່. ຕອນນີ້ຫຼານ້ອຍມາຮອດຕະຫຼາດແລ້ວ ເອັຟຊີ ບັນຍາກາດ ປ້າ ຄົນຫຼາຍຂະໜາດເລີຍ. ກ່ອນອື່ນເບິ່ງ ເຮົາຈະໄປເລາະຊື້ຜັກກ່ອນ ຜັກກິນກັບລາບ ເລືອກຮ້ານໃດດີ? ກະຫຼ່ຳກໍໜ້າສົນໃຈ ກິນກັບຕຳບັກຫຸ່ງອື່ນ. ມີເວລາບໍ່ຫຼາຍ ໜ້ອຍກໍຄ່ຳແລ້ວນີ້ ນ້ອຍເຝົ້າຊື້ເຝົ້າກະ ເອີຍ ອັນນີ້ 5000 ລະ ແບ່ງນີ້ກໍໄດ້ ແບ່ງ ຕົວນີ້ມັດເທົ່າໃດ? 5000 ຫວາ? ມັດ 5000 ກະແພງ. ໃສ່ເລືອດແປງບໍ່ ອັນນີ້ນະ? ບໍ່ແນ່ໃຈວ່າໄດ້ໃສ່ບໍ່. ເອົາ ຈະໃສ່ລາບ. ຂອງບົວອາດຈະບໍ່ໄດ້ໃສ່ລາບ ລາບແປງເນາະ. ແລ້ວກໍມົ້ວ ອັນນີ້ໄກ່ໂລ ຫອມປ້ອມເບິດແລ້ວຫວາ? ອັນນີ້ 25 ຫອມປ້ອມເບິດສ່ຳນີ້ຫວາ? ຫອມປ້ອມຍັງ ເອົາເທົ່າໃດ? ເອົາຕື່ມອີກ 10 ພັນ. ຫອມເທບ ເອົາສອງມັດກໍໄດ້ ພໍດີ 73. ເບິ່ງ ແມ່ເພິ່ນຈົດອັນນີ້ໃຫ້. ຈົດລາຍການ. 40 ພັນ. ຕົວໜັງສືແມ່ຈົດລາຍການໃຫ້. ມີຈອກ ຫອມປ້ອມ ຫອມລາບ ຫອມບົ່ວ ຫອມເທບ ຄວາມເໝາະສົມ ແມ່ໄດ້ເພິ່ນຂຽນມາ. ຕອນນີ້ເຮົາຊື້ໄດ້ປະມານເຄິ່ງໜຶ່ງລະ ເອົາເຄື່ອງມາໄວ້ ມາຊື້ຕໍ່. ລານ້ອຍເຫັນບັກສົ້ມ ເຫັນມະມ່ວງ ແຕ່ວ່າອອກມາຂ້ອຍຈະຊື້ມະມ່ວງ ອອກມາແລ້ວເນາະ ຂ້ອຍຈະຊື້. ເຫັນສົ້ມນີ້ຂາດບໍ່ໄດ້ເລີຍ. ຕອນນີ້ຈະໄປເບິ່ງເຄື່ອງຕື່ມອີກ ຢ້ານວ່າລືມ. ຈະໄປເອົາຫອມປ້ອມຕື່ມອີກ. ແຕງນ້ອຍໂລເທົ່າໃດ? 25 ຕົວໃຫຍ່ ລາຄາດຽວກັນ ມີແຕ່ອັນນີ້ 20. ປົນກັນກໍໄດ້ຫວາ? ໄດ້ ປົນກັນໂລດ ອັນນີ້ລາຄາດຽວກັນ ນີ້ຕົວນີ້ລາຄາກັນ ຍັງບໍ່ໄດ້ມັດກັນ ໄປແລ້ວກໍຈັກ ມື້ໜ້າເອົາ. ແຕງນ້ອຍກິນກັບລາບ. ອັນນີ້ໂລເທົ່າໃດ? 20. ຕອນນີ້ຫຼານ້ອຍຫາກະຮອດບ້ານ FC ປ້າ ຈົນຄ່ຳຈົນມືດ ໄປຕັ້ງແຕ່ຫຼານ້ອຍອອກໄປຕອນ 5 ໂມງຫຍັງ FC ຍາມໜາວເນາະ ຄືວ່າແຫຼະ ມືດໄວ ຂະໜາດນັ້ນກະຮອດໄວຢູ່ດອກ ອັນທາງໜ້າທາງຫັ້ນນະ ເພິ່ນພາກັນເທຄອນກຣີດ ເທຊີມັງເຄິ່ງໜຶ່ງ ລະເຄິ່ງທາງຫັ້ນນະ ເຫຼືອແຕ່ເຄິ່ງໜຶ່ງ ລະພາກັນ ຜູ້ໜຶ່ງກະຢາກອອກ ຜູ້ໜຶ່ງກະຢາກເຂົ້າຊີ້ນະ ໝົ່ນກັນເອົາແທ້ ເອົາວ່າຄົນບັກຫຼາຍ ລົດຕິດ ລົດຫຼາຍແທ້ຫຼາຍວ່າ ລົດຕິດເອົາແທ້ວ່າ ທາງໜ້າບ້ານເຮົານະ ເທຄອນກຣີດມາໄດ້ປະມານໝ່ອງ 40-50 ແມັດນີ້ແຫຼະ ລະກະຕິດທາງໜ້າທາງໃຫຍ່ຫັ້ນ ມາຮອດບ້ານແລ້ວ FC ນີ້ເຄື່ອງ ຂີ່ລົດຈັກໄປຄົນດຽວເນາະ ຈັກມັນເປັນຫຍັງ ອະຍຸອະຍະເລີຍນີ້. ໄດ້ມາຫຼາຍຢ່າງແນ່ນີ້ ສົມໃຈຢາກ ມະມ່ວງຈ້າ. ຖ້າຕິດຕາມມື້ອື່ນເດີ FC ວ່າເຮົາຈະມີເມນູໃດແດ່. ຄລິບນີ້ເຮົາກໍຈະໄດ້ຂໍຕົວລາໄປກ່ອນແລ້ວ FC ໄປຕະຫຼາດມາພໍດີ ໄດ້ຄລິບຫາກັນຄລິບ FC. ສຳລັບຄລິບນີ້ເຮົາກໍຈະໄດ້ຂໍຕົວລາໄປກ່ອນ. ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮົາແດ່ເດີ. ຂອບໃຈພີ່ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ. ບາຍບາຍ.